ສະບາຍດີ ຂ່າວອຸບັດຕິເຫດທ້ອງຖິ່ນ. ເຫດລົດຣີໂວຕຳກັບລົດຮຸນໄດຢ່າງຮຸນແຮງຢູ່ເສັ້ນທາງເລກທີ 13 ເໜືອ. ເຈົ້າໜ້າທີ່ຕຳຫຼວດຈະລາຈອນ ປກສ ເມືອງວັງວຽງ ແຂວງວຽງຈັນ ລາຍງານໃຫ້ຮູ້ວ່າ ໃນວັນທີ 11 ມິຖຸນາ 2019 ຜ່ານມານີ້ ເວລາ 17 ໂມງ 30 ນາທີ ເກີດອຸບັດຕິເຫດລົດຣີໂວຕຳກັບລົດຮຸນໄດຢູ່ເສັ້ນທາງເລກທີ 13 ເໜືອ ເຂດບ້ານຫີນຂັນໝາກ ເມືອງວັງວຽງ ແຂວງວຽງຈັນ. ຜ່ານການລອງກວດກາຊັນນະສູດສະຖານທີ່ເກີດເຫດ, ເຈົ້າໜ້າທີ່ຈຶ່ງຮູ້ວ່າ ທ້າວ ສີສຸດ ອາຍຸ 46 ປີ ປະຊາຊົນຢູ່ບ້ານດອນເປີຍ ເມືອງຍົມມະລາດ ແຂວງຄຳມ່ວນ ຂັບຂີ່ລົດກະບະຍີ່ຫໍ້ຣີໂວ ໝາຍເລກທະບຽນ ກພ 7146 ກຳແພງນະຄອນ ແລະ ທ້າວ ຄຳໝານ ອາຍຸ 45 ປີ ອາຊີບຄ້າຂາຍ ປັດຈຸບັນຢູ່ບ້ານບໍ່ ເມືອງທຸລະຄົມ ແຂວງວຽງຈັນ ຂັບຂີ່ລົດກະບະຍີ່ຫໍ້ຮຸນໄດ ບໍ່ມີໝາຍເລກທະບຽນ. ເຫດໃນຄັ້ງນີ້ເຮັດໃຫ້ມີຜູ້ບາດເຈັບເລັກນ້ອຍສອງຄົນ, ລົດເປ່ເພສົມຄວນສອງຄັນ, ປະເມີນມູນຄ່າເສຍຫາຍໃນເບື້ອງຕົ້ນປະມານ 70 ລ້ານກີບ. ສາເຫດໃນການເກີດອຸບັດຕິເຫດຍ້ອນແສງບໍ່ຮັບປະກັນ. ຜ່ານການລາຍງານຂ່າວອຸບັດຕິເຫດທ້ອງຖິ່ນມາຈົບພຽງເທົ່ານີ້. ອຸບັດຕິເຫດຄັ້ງນີ້ເຕືອນໃຫ້ພໍ່ແມ່ປະຊາຊົນທີ່ໃຊ້ພາຫະນະຕາມຖະໜົນໃຫ້ລະມັດລະວັງເພື່ອຄວາມປອດໄພ. ຂໍຂອບໃຈ.